ມີແຕ່ໄປຮັບຈ້າງ ເອົາເຂົ້າ ລາງເທື່ອເອົາເງິນ. ລາງເທື່ອເອົາເຂົ້າ ລາງເທື່ອເອົາເງິນ. ໂດຍ. ເຄີຍມີບໍ່ເທື່ອພາລູກອົດເຂົ້າກະ? ເຄີຍ. ເຄີຍມີ. ໂດຍ. ແຕ່ເທື່ອຍາມເຈັບເປັນອຸ່ນໆເດ້ ບາດນີ້ຊິເຮັດແນວໃດ? ໄປຂໍແລ້ວ ໄປຂໍແຖວບ້ານ. ໄປຂໍແຖວບ້ານນີ້. ໂດຍ. ໂຕ ຫາກໍເຄີຍເຫັນຢູ່ເດ້ ພໍ່ແມ່ຜົວບໍ່ມີ ພໍ່ແມ່ເຈົ້າບໍ່ມີຈັກຄົນແລ້ວ. ໂດຍ. ແຕ່ວ່າເອົາກັນຈັກປີ? ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ. ມື້ນີ້ກໍຢູ່ທີ່ເຮືອນສາວທອງກັບບ່າວສົງອີກແລ້ວ ພີ່ນ້ອງ ຄືເກົ່າເນາະ. ມື້ນີ້ກໍເຫັນເພິ່ນເຮັດວ່າຊ່າງເລີຍ ພີ່ນ້ອງເອີຍເນາະ. ກໍຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເລີຍ ພີ່ນ້ອງເນາະ. ທາງເມຍເພິ່ນຕົ້ມອີ່ຫຍັງ ພີ່ນ້ອງ ໄປເບິ່ງໄປຊົມນຳກັນເລີຍ ພີ່ນ້ອງເອີຍ. ບ່ອນຕາກ ສະບາຍດີ. ຖືກກັນແລ້ວບໍ່ບັດນີ້? ຖືກແລ້ວ. ຜົວຫອມແກ້ມບໍ່ຄືນນີ້ນະ? ວ້າ ຜົວຫອມແກ້ມລາວຫວາ? ຜົວຫອມແກ້ມລາວຫວາ? ໂອ້ຍ ມັນເນາະ ສຳລັບເຈົ້ານີ້ຖືເປັນເລື່ອງປົກກະຕິບໍ່ແບບນີ້? ສະບາຍດີບ່າວສົງ ເຮັດຫຍັງອັນນັ້ນນະ? ເຮັດຕຽງ. ໂອ້ ເຮັດຕຽງ. ເລື່ອງໃດບ່າວຄຳ ຈັ່ງວ່າເລື່ອງປົກກະຕິ? ເວົ້າພື້ນວ່າເພິ່ນຜິດຖຽງກັນກັບລູກກັບເມຍອີກແລ້ວ ເປັນເລື່ອງປົກກະຕິແລ້ວລາວຫວາ? ບໍ່ໄດ້ຕີ. ໃຫ້ຈັດການໂລດ ໃຫ້ລາວຜິດກັບເມຍ. ໂອ້ຍ ແມ່ນບໍ່? ຄົນໃດກໍແບບນັ້ນ. ຮະ? ແບບນັ້ນແຫຼະ ຄົນເມຍເຮົາກໍບໍ່ຢາກເຕັມປານໃດ. ເອົ້າ ຊ່າງວ່າແທ້ບາດ. ອ້າວ ເບິ່ງແຕ່ລາວຢູ່. ເຈົ້າກໍເຮັດໃຫ້ລາວເຕັມແຫຼະ. ເຮັດບໍ່ໄດ້ແລ້ວ. ເອົານະ ສະບາຍດີແມ່ອີ່ຫຼ້າ. ດີໄວ້ ນັບໄວ້ກ່ອນ. ແລ້ວເທົ່ານັ້ນ ແລ້ວເທົ່ານັ້ນ. ຖອດນະ. ຍັງຊິເຮັດຫຍັງອັນນີ້? ເຮັດຕຽງບໍ່? ເຮັດຕຽງ. ດິວມັນນີ້ນັ້ນ. ເຮັດດິວມັນ. ຢູ່ທາງກາງ. ພໍດີແຫຼະ ພໍດີນັ່ງຊັ້ນ. ບໍ່ດຳເນາະ. ພໍດີຊັ້ນ. ມີແຕ່ໄມ້ເຈົ້ານີ້ມັນບໍ່ພໍ. ບ່າວສົງລາວເຮັດ. ໄປເບິ່ງເມຍລາວກັນ ມັນຍັງບໍ່ຍັງ ຄືບໍ່ເອີ້ນແລ້ວລູກມານຳ. ຊື້ເຂົ້າ ເຢຍລະເຢຍ. ໄປເອົາລູກເຈົ້າໄປ ມັນຢ້ານນະ. ຊື້ເຂົ້າ. ສາວທອງ ອາຍຸຈັກປີແລ້ວ? ຕິດໄມນີ້. ບໍ່ຮູ້. ບໍ່ຮູ້ຈັກປີ. ໂດຍ. ມີລູກຈັກຄົນແລ້ວນີ້? ລູກສອງຄົນ. ມີລູກສອງຄົນ. ໂດຍ. ເອົາຜົວຈັກປີແລ້ວ? ບໍ່ຮູ້. ບໍ່ຮູ້ອີກ. ໂດຍ. ອາຊີບຫຼັກແຕ່ລະມື້ນີ້ເຈົ້າເຮັດຫຍັງ? ໄປຂຸດມັນ. ໄປຂຸດມັນ. ໂດຍ ໄປຂຸດຈະລໍ. ຂຸດມັນໂຕະ ມັນມາຕົ້ມກິນນະບໍ່? ບໍ່ ມາແລກເຂົ້າ. ມາແລກເຂົ້າ. ໂດຍ. ແຕ່ເຈົ້າບໍ່ໄດ້ມີເຂົ້າກິນບໍ່? ບໍ່. ເອົ້າ. ເດ້ ເຮືອນລາວນີ້ກໍຫາໃສ່ຜ້າ ນີ້ຜູ້ໃຫຍ່ຊອຍໃສ່ຜ້າ. ໂດຍ ໂດຍ ຂ້ອຍຮູ້. ຮູ້ແລ້ວວ່າ ເຫັນໃນຄລິບຢູ່. ໂອ້ ແລ້ວເຈົ້າບໍ່ໄດ້ເຮັດນາບໍ່ຊະ? ບໍ່ມີນາ. ບໍ່ມີນາ. ໂດຍ. ຂະໜົມມາໃຫ້ນ້ອງກ່ອນ. ຊ່າງແທ້ນີ້ ສາວທອງ. ໂດຍ. ແມ່ນບໍ່ ສາວທອງ? ໂດຍ. ໂອ້ ລະອັນເຮືອນຢູ່ນີ້ໄດ້ຈັກປີແລ້ວມາປຸກຢູ່? ບໍ່ຮູ້. ບໍ່ຮູ້ແລ້ວ. ຕາມຍັງກໍບໍ່ຮູ້ເຈົ້າເນາະ. ໂດຍ. ເປັນໄດ ຂ້ອຍຄືໄດ້ຂ່າວວ່າຜົວຕີບໍ່? ໂດຍ. ຕີແຕ່ເຫິງແລ້ວ. ລາວຫາວ່າອັນນັ້ນໄປຫຼິ້ນຜູ້ບ່າວ. ວ່າເຈົ້າໄປຫຼິ້ນຜູ້ບ່າວ. ກິນບໍ່ຂະໜ້ອຍນີ້? ນີ້ບ່າວຈ້ອຍມີຂະໜົມໃຫ້ ເອົາບໍ່ຂະໜົມ? ເຮັດແນວໃດກ່ອນ? ໂດຍ. ເອົາ ໃຫ້ຄືແລ່ນມາກິນນຳເອື້ອຍດູ ກິນບໍ່? ໃຫ້ແລ່ນໄປສູ່ເອື້ອຍກິນເລີຍ. ໄປສູ່ເອື້ອຍກິນໄດ້ບໍ່? ແມ່ນັ່ງຢູ່ພີ້ ໄປແລ່ນ ໄປສຳພາດແມ່ແລ້ວ ຢານົມລະ ກໍຫຍັງ ບໍ່ນ້ອຍເດ້. ໄປກິນນຳກັນກັບເອື້ອຍເດີ. ກິນນົມແມ່ບໍ່? ໂດຍ. ກິນນົມແມ່. ຄຸມື້ນີ້ຂໍອະນຸຍາດຖາມແດ່ເດີຈັກໜ້ອຍໜຶ່ງ ເລື່ອງສ່ວນຕົວ ກິນຢາຄຸມຢູ່ບໍ່ນີ້? ໂດຍ. ກິນຢູ່. ໂດຍ. ຕ້ອງກິນໄວ້ເດີ ມັນ ລູກໃຫຍ່ຊະກ່ອນ ອັນນີ້ມັນ ໂອ້ ສ່ຳນີ້ແຫຼະ ສອງຄົນນີ້ແຫຼະ ຢ່າເລີຍ ຢ່າເລີຍລະ ໂດຍ ລ້ຽງບໍ່ໄຫວແລ້ວ ລ້ຽງບໍ່ໄຫວແລ້ວ ໂດຍ ພໍ່ແມ່ເຈົ້າຍັງເບິດບໍ່? ບໍ່ມີ ບໍ່ມີ ໂດຍ ມີແຕ່ພໍ່ແມ່ຜົວ ພໍ່ແມ່ຜົວບໍ່ມີໝົດ ພໍ່ແມ່ຜົວກໍບໍ່ມີ ໂດຍ ພໍ່ແມ່ເຈົ້າກໍບໍ່ມີ ໂດຍ ເອົາແລ້ວ ອ້າຍນ້ອງເຈົ້າມີຈັກຄົນຊະ? ເອີຍນ້ອງ ໂອ້ຍ ອ້າຍນ້ອງເຂົ້າຄຸກແລ້ວ ເຂົ້າຄຸກ ໂດຍ ເຫຼືອແຕ່ເຈົ້ານີ້ບໍ່ເລີຍ ເຫຼືອແຕ່ຂ້ອຍນີ້ແຫຼະ ເອົາມາສ້າງວ່າໄດ້ເນາະ ບ່າວຈ້ອຍ ມັນຕາຄັກແທ້ນີ້ ຖາມລາວກໍເຈົ້າຜູ້ເຂົ້າມາໃໝ່ ເປັນແນວໃດຈັ່ງວ່າເຂົ້າຄຸກເນາະ? ລາວອັນນັ້ນ ເຂົາເຮັດທານແລ້ວພໍ່ບ້ານບໍ່ໃຫ້ເງິນ ແລ້ວກໍຂ້າເປັດ ໄປລັກເປັດ ຂ້າເປັດ ມັນໄປລັກຂ້າເປັດ ແລ້ວຂ້າແລ້ວມັນຫາຍໂຕ ແລ້ວຂ້າແລ້ວເຂົາຈັບເອົາໄປ ຈັບບໍ່ໄດ້ບອກພີ່ນ້ອງນະ ຈັບໄປຊື່ເລີຍ. ອັນນັ້ນແລ້ວຂ້ອຍໄປຢາມ ລາວເວົ້າ ໄປຢາມເຮັດຫຍັງ? ມີເລື່ອງວ່າຊິໄປຢາມນຳ ໄປຫາອອກມັນບໍ່? ຂ້ອຍວ່າບໍ່ ໄປຢາມຊື່ໆ ລາວວ່າ ໄປສົ່ງເຂົ້າຊື່ໆ ຜົວເວົ້າ ໄປຢາມ ອັນນັ້ນ ຜົວຂ້ອຍເວົ້າ ໄປຢາມບອກຊື່ໆນັ້ນບໍ່ໄດ້ບໍ່? ຢ່າບໍ່ເວົ້າເຖິງ ພໍລະຊະ ຂ້ອຍກະບໍ່ຢາກໃຫ້ເວົ້າເຖິງຄືກັນຊະ ນັ້ນລະ ເລື່ອງມັນບໍ່ດີ ມີແຕ່ວ່າເວົ້າເລື່ອງຂອງເຈົ້າດີກວ່າ. ຍາມໄຮ່ຍາມນານີ້ບໍ່ໄດ້ໄປເຮັດນຳຄົນບໍ່? ບໍ່ມີ ບໍ່ໄດ້ໄປເຮັດນຳຄົນນີ້ ບໍ່ ມີແຕ່ໄປຮັບຈ້າງ ເອົາເຂົ້າ ລາງເທື່ອເອົາເງິນ ລາງເທື່ອເອົາເຂົ້າ ລາງເທື່ອເອົາເງິນ ໂດຍ ເຄີຍມີບໍ່ເທື່ອພາລູກອົດເຂົ້າກະ? ເຄີຍ ເຄີຍມີ ໂດຍ ແຕ່ເທື່ອຍາມເຈັບເປັນອຸ່ນໆເດ້ ບາດນີ້ຊິເຮັດແນວໃດ? ໄປຂໍແລ້ວ ໄປຂໍແຖວບ້ານ ໄປຂໍແຖວບ້ານນີ້ ໂດຍ ໂຕ ຫາກໍເຄີຍເຫັນນີ້ເດ້ ພໍ່ແມ່ຜົວບໍ່ມີ ພໍ່ແມ່ເຈົ້າບໍ່ມີຈັກຄົນແລ້ວ ໂດຍ ບໍ່ມີ ແຕ່ວ່າເອົາກັນຈັກປີຈັກປີຍັງບໍ່ຮູ້ ບໍ່ຮູ້ ໃຜເຮັດເຮືອນໃຫ້ນີ້ຊະ? ອັນນັ້ນເຮັດເຮືອນໃຫ້ພໍ່ປູ່ ແຕ່ຄາວເພິ່ນຍັງພຸ້ນບໍ່? ໂດຍ ໂອ້ ແລ້ວແຜ່ນຜ້າສັງກະສີນີ້ບໍ່? ພໍ່ປູ່ເຈົ້າຍັງຢູ່ ໂດຍ ບໍ່ແມ່ນບໍ່? ພໍ່ປູ່ຂ້ອຍນະ ພໍ່ປູ່ທາງຜົວຂ້ອຍຍັງ ປູ່ຂອງພໍ່ຜົວລາວນະຕາຍແລ້ວ ປູ່ອັນນັ້ນ ປູ່ ເຂົາເອີ້ນປູ່ຫຍັງນະ ປູ່ເຖົ້າ ປູ່ເຖົ້າ ເຂົ້າໃຈບໍ່ເວົ້ານະ? ເຂົ້າໃຈ ແຕ່ວ່າລາວເວົ້າບໍ່ໃຫ້ຂ້ອຍເຂົ້າໃຈຊີ້ເນາະ ລາວບໍ່ໃຫ້ເຂົ້າ ມຶງ ຢ່າ ຕອນແລງມານີ້ຊິພາລູກກິນເຂົ້າກັບຫຍັງຕອນແລງມານີ້? ກິນກັບແກງໜໍ່ໄມ້ ແກງໜໍ່ໄມ້ ໂດຍ ເປັນພໍ່ເປັນພາລູກຈ່ອຍພ້ອມເນາະ ຈ່ອຍແຫຼະ ເບິ່ງຄືໜ້າໃຜໜ້າແມ່ນະ ຈ່ອຍໝົດ ຫິວບໍ່? ຫິວແລ້ວ ຫິວອາຫານເນາະ ຂາດສານອາຫານ ຂາດສານອາຫານ ຖາມລາວກໍຊີ້ນລາວຍັງໄປຂໍເອົາຢູ່ວັດມາກິນ ແມ່ນບໍ່ສາວທອງ? ໂດຍ ສາວທອງ ຄືເພິ່ນເປັນລາຍອີ່ຫຼີ ອ້າວ ເຖິງງົວເຖິກເອົາບໍ່ ບໍ່ ຂາຍນີ້ເປັນໝື່ນແລ້ວລະ ຂາຍ ຮອດບໍ່ຄູ່ມື້? ຄູ່ມື້ ເຖິກກໍຮອດເດີ ເສືອເດີ ໂອ້ ສາວທອງເຈົ້າກໍໄດ້ເນາະ ລູກໄດ້ລົງໂຮງຮຽນຢູ່ບໍ່ລູກ? ເຂົ້າໂຮງຮຽນຜູ້ໜຶ່ງ ຜູ້ກົກນະເຂົ້າຢູ່ເນາະ ໂດຍ ໃສ່ຊຸດຂາວບໍ່ໄປ? ໂດຍ ຊຸດຄົນບ້ານໃຫ້ ຄົນແຖວບ້ານເອົາໃຫ້ ໂດຍ ຂ້ອຍຫາເຂົ້າມາຄັ້ງແລກໄດ໋ນີ້ນະ ໃຈຕົນເນາະບ່າວຈ້ອຍ ແມ່ນ ຕື່ນມາຄ່ຳມານີ້ບໍ່ຈັກແນວຊິກິນເລີຍ ບໍ່ລະ ລາງເທື່ອກິນກະປູ ລາງເທື່ອກິນແກງໜໍ່ໄມ້ ໃຄແຕ່ວ່າລາວດຸລາວໝັ່ນ ລາວດຸຫາກິນ ອັນນີ້ຮູ້ຈັກຫາກິນຫັ້ນນະ ອັນນີ້ກໍໄປຂຸດຈະລໍແລ້ວ ຊິໄປຂຸດຈະລໍ ໂອ້ຍ ລູກບໍ່ສະບາຍແລ້ວ ຢ່າ ນາ ທັງນາປູ່ກໍບໍ່ມີຈັກດີ ຖ້ານາປູ່ນະມີ ເຂົາມີລູກໃພ້ແລ້ວເຂົາບໍ່ໃຫ້ ໂອ້ ເຂົາແຕ່ງເອົາ ອັນນັ້ນແຕ່ງ ອັນນັ້ນຂ້ອຍນີ້ເດ້ ພວກຂ້ອຍແຕ່ງຂ້ອຍນີ້ນະ ຂາຍໝົດແລ້ວເດ້ ຂາຍນາຜົວມາແຕ່ງລາວ ອັນນີ້ມີເຂົາຢາກຂາຍ ແຕ່ວ່າພີ່ນ້ອງເອງບໍ່ຢາກຂາຍ ຂ້ອຍວ່າບໍ່ມີ ພີ່ນ້ອງບໍ່ມີເງິນ ເຂົາວ່າ ຂາຍ ຜົວນະຂາຍນາແລ້ວ ແລ້ວມາແຕ່ງເອົາເຈົ້າ ພໍ່ປູ່ຂາຍນາ ແຕ່ງຂ້ອຍ ແລ້ວລາວບໍ່ປັນບາດນີ້ ເຂົາບໍ່ໄດ້ປັນນະ ໝົດແລ້ວເຂົາບໍ່ໄດ້ປັນ ໝົດໂພດນະເນາະ ໂດຍ ໝົດໂພດແລ້ວ ນາສ່ວນຂອງເຈົ້າ ນາແມ່ເຈົ້າເດ້ຊະ ບໍ່ມີ ບໍ່ມີ ໂດຍ ອ້າຍນ້ອງເຈົ້ານະຕິດຄຸກເບິດຄູ່ຄົນນະ ຜູ້ໜຶ່ງນັ້ນແຫຼະ ຜູ້ໜຶ່ງນັ້ນແຫຼະ ມີຜູ້ດຽວ ໂດຍ ຕິດຄຸກຊ້ຳ ໂດຍ ເວົ້າງ່າຍໆ ຈະເຫຼືອໂຕຜູ້ດຽວດຽວນີ້ເນາະ ແຕ່ວ່າດິນດອນຕອນຫຍ້ານີ້ເປັນຂອງຕົວເອງຢູ່ບໍ່? ອັນນີ້ຂອງຜົວ. ຂອງຜົວ? ແມ່ນ. ນັ້ນລະ ຂອງຕົວເອງກັບຜົວ. ຄ່ານີ້ແຫຼະນີ້ ສົດພຸ້ນໜ້ອຍດຽວ. ຫຼາຍຕົນເນາະ. ເຄີຍໄດ້ຮັບການຊ່ວຍເຫຼືອ ໄດ້ເຂົ້າໄດ້ນ້ຳຢູ່ບໍ່? ໄດ້ເຂົ້າເປັນສອບ ໄດ້ໄຂ່ເປັນແຕະ ໄດ້ໝີ່ເປັນແກັດບໍ່? ບໍ່ມີ. ບໍ່ເຄີຍມີ. ບໍ່. ໄມ່ໃຊ່ເຂົາຊ່ອຍຢູ່ເຂົາ ບໍ່ແມ່ນບໍ່? ອັນນັ້ນອ້າຍຊ່ອຍ ນັ້ນອ້າຍຕາຊ່ອຍນະ. ນີ້ຍັງຜູ້ໜຶ່ງ ຍັງບໍ່ຮອດດອກເດືອນ. ບ່າວຕາເຄີຍມາຊ່ອຍບໍ່? ແມ່ນ ໄດ້ຢູ່ເຂົ້າເນາະ. ໄດ້ເປັນເດືອນແລ້ວເນາະ ຫົວນະ. ເປັນເດືອນແລ້ວເດ້ ມັນຊິຮອດແລ້ວເປັນເດືອນ. ໃກ້ແລ້ວ. ເຈົ້າຕ້ອງຖາມລາວດີໆ ລາວບໍ່ໄດ້ເຂົ້າໃຈເດ້ວ່າຖາມບໍ່ໄດ້. ລາວບໍ່ເຂົ້າໃຈ. ບໍ່ເຂົ້າໃຈຄຳຖາມຂ້ອຍ ເນາະ. ບໍ່ເຂົ້າໃຈຄຳຖາມ ບໍ່ແມ່ນ ຄິດຫຼາຍບໍ່ໄດ້ ຄິດຫຼາຍ. ລາວຄິດຫຼາຍ. ເສື້ອຜ້າໜ້າແພເປັນຊິ້ນນຸ່ງ ເສື້ອນຸ່ງນີ້ ມີຊ່ຳທີ່ເຫັນນີ້ບໍ່? ມີຊ່ຳນີ້ແຫຼະ. ເຄື່ອງລູກເນາະ. ໂດຍ. ເອົາເດ້ ຖິ້ມໃຫ້ມາຫຍັງນະ. ມັນຕົກກໍບໍ່ຈັກ. ເອົາເຈົ້າຈັກຂະໜົມ ທີ່ເອົາມາປອງແຕ່ຂະໜົມ. ອາຈໍບໍ່ນະ? ນະຈໍ ພາສາຂ້ອຍ. ອາຈໍດຶງຂະໜົມຕິ ເອົາປອງຕາຕິລະ. ລູກເຈົ້າເຮັດຕົກກໍບໍ່ຈັກ. ບໍ່ແລ້ວ ຖິ້ມໃຫ້ມາ ນະ ຍັງຕອງເຮົານະ. ທາງຫຼັງມັນ ເຮັດເອງເລີຍບໍ່ ມຸງຫຼັງຄານີ້? ຈ້າງຊຽງ. ຈ້າງເພິ່ນ. ໂດຍ ຈ້າງແຖວບ້ານນີ້. ອັດໂຕ ຊ່າງເປັນອີ່ຫຼີເນາະ. ໄປຮ້າຍກັນຫຍັງ ຂ້ອຍຊິຖາມຄືນຫຼັງ ຕອນນັ້ນຈັ່ງວ່າຕີກັນຈົນວ່າສະຫຼົບ. ຕອນນັ້ນຕອນດົນແລ້ວ. ມັນຮ້າຍຂ້ອຍ ໄປລີ້ຜູ້ບ່າວ ຂ້ອຍບອກເຈົ້າເບິ່ງຄັກໆເດີຕາເຈົ້າເດີ ບໍ່ ຢ້ານເບິ່ງຢ້ານມັນຜິດບໍ່ ບໍ່ຜິດບໍ່ ເບິ່ງຄັກໆກ່ອນ. ແລ້ວເຈົ້າໄດ້ຫຼິ້ນຢູ່ບໍ່ລະ? ບໍ່ ບໍ່ເຄີຍ. ແມ່ນຂ້ອຍໄດ້ຜູ້ໜຶ່ງແດ່ເດີ ຜົວເດີ. ຊິມາຫຼິ້ນເຈົ້າເນາະ. ເຈົ້າມີຜົວແລ້ວເນາະ. ແມ່ນ. ເລື່ອງເກົ່າຫັ້ນນະ ມາເລົ່າຊື່ໆ. ກໍນັ້ນແຫຼະ ຈັ່ງວ່ານະ. ເລື່ອງເມື່ອກ່ອນເນາະ ສາວທອງ. ເລື່ອງແຕ່ກ່ອນນະ. ແຕ່ກ່ອນ ກໍເລີຍມາເວົ້າແບບ ເວົ້າຈ້ຳໆເລີຍນະ ເວົ້າຈ້ຳໆເລີຍນະ. ແຕ່ວ່າຈາກຫັ້ນມາລາວກໍບໍ່ໄດ້ເຄີຍເຮັດຈັກເທື່ອບໍ່ບັດນີ້? ແຕ່ກີ້ ບໍ່ເຄີຍຕີຈັກເທື່ອຈາກຫັ້ນມາເນາະ. ໂດຍ ແຕ່ກີ້ນີ້ເຂົາບໍ່ໄດ້ຕີ ອັນນີ້ເຂົາຫາຍຂ້ອຍ. ເວົ້າຊື່ໆ ເວົ້າຊື່ໆ ແຕ່ວ່າ ນ້ຳໃນເຂົາເຈົ້າໃຊ້ຢູ່ໃສນີ້? ພຸ້ນ ຢູ່ສ້າງ. ສ້າງແບບໃດ? ສ້າງຖາວອນ. ສ້າງເພິ່ນບໍ່? ຫຼືສ້າງລ້າງເອົາ? ລ້າງເອົາ. ສ້າງຍ້ອນຄຸຕັ້ງເອົາ ຫຼືວ່າຍົກເອົາ? ເອົາກ້ອຍ. ໂອ້ ຕັ້ງເອົາ. ໂດຍ. ເອົາ ຍາມແລ້ງນີ້ຈຳຢູ່ບໍ່? ຍາມແລ້ງກິນເທົ່ານັ້ນແຫຼະ. ນັ່ງລົງລະ. ໂອ້ ລະກູ ນັ່ງລົງ ພາກັນນັ່ງລົງ. ຍາມແລ້ງຈະໃຊ້ນ້ຳສ້າງຄືເກົ່າ? ຄືເກົ່າ. ໄປຫາບມາແຕ່ພຸ້ນບໍ່? ໂດຍ. ບໍ່ໄກນ້ອຍເນາະ. ບໍ່ໄກປານໃດບໍ່ ບ່າວຈ້ອຍ? ແມ່ນ. ໃຫ້ເຈົ້າເຄີຍເຫັນ ຄືແບບນີ້ ໃຫ້ເຈົ້າເຄີຍເຫັນ. ບ່າວຈ້ອຍເຄີຍມາຈັກເທື່ອແລ້ວ? ນີ້ເດ້ ບ່າວບອດ ນ້ຳສ້າງລາວກໍເໝືອນກັບນີ້ແຫຼະ ຄືກັນ. ແບບນ້ຳບໍ່ຄາຍນີ້ບໍ່? ແມ່ນ. ໂອ້ ຂາດເຂີນຫຼາຍຢູ່ເນາະ. ນ້ຳໄຮ່ນາໄຫຼລົງ. ເສົາມັນນີ້ບ່າວຈ້ອຍບໍ່ປ່ຽນໃຫ້ບ່າວຈ້ອຍ? ບໍ່ເລີຍ. ສະແດງວ່າເຮືອນຫຼັງນີ້ຫາກະປຸກ. ກໍຫາກະປຸກແລ້ວ. ມັນດອກໝົດແລ້ວ. ດອກຢູ່ ແຕ່ວ່າເສົາມັນກໍຍັງຕາບລອກນະ. ລາວບໍ່ໄດ້ລອກກາບ. ຜູ້ຊາຍບໍ່? ນັ່ງດີໆ ນັ່ງ. ຜູ້ຍິງມັນຕົວ ຜູ້ຍິງເບິດສອງ. ໂດຍ. ໂອ້ຍ ຜົມສັ້ນລະຄິດວ່າຜູ້ຊາຍ. ໄປຊັ້ນເຈົ້າບໍ່ນັ່ງກັນນະ. ມອມແມມແທ້ ຄົນຜູ້ໃຫຍ່ນີ້ກໍໄດ້. ໂອ້ຍ ມັນຄົນຂີ້ດື້. ອາບນ້ຳໃຫ້ລູກຢູ່ບໍ່? ມັນອາບແລ້ວ ມັນຫຼິ້ນແຖວຖົມ. ອາບໄປກໍຫຼິ້ນຄືເກົ່າ. ຫຼິ້ນຄືເກົ່າ ອັນນີ້ກໍອາບແລ້ວ ຫຼິ້ນຄືເກົ່ານີ້ ອາບອີກ. ເລີຍໝູແມວເນາະ. ເຈົ້າ ມັນບໍ່ມີໃຜ ມັນໄຫ້ແລ້ວມັນຄືນເລີຍ ມັນ ສາວທອງ ແຕ່ວ່າ ທອງ ທອງ ສາວທອງ. ໂດຍ. ແລ້ວຜົວເດ້ຊະ? ຊື່ສົງ. ສາວທອງ ບ່າວສົງ. ໂດຍ. ສົງ. ຄັນບໍ່ຖາມຊ້ຳ ຂ້ອຍກໍຍັງບໍ່ຈັກວ່າທອງ ທອງນະ. ຜ້າເຫຼືອງທີ່ເຈົ້າກ້າງເຈົ້າປ້າໃຊ້ບັດນີ້. ນັ້ນເດ້ ທາງ ຄຶ່ງດຶງອອກນັ້ນເດ້. ອໍ ກັນຜີບໍ່? ບໍ່ແລ້ວ ກັນຊື່ນັ້ນ. ຮຽກວ່າກັນຜີ. ແລ້ວຈື່ຄົນໄດ້ຢູ່ເນາະ ໃຜເຂົ້າມາຫາເນາະ. ອັນນີ້ບ່າວຫຍັງນີ້? ບ່າວຈ້ອຍ. ຮູ້ຈັກເສີຍເນາະ ບ່າວຈ້ອຍເຂົ້າມາຈັກເທື່ອແລ້ວ ບ່າວຈ້ອຍ? ຫຼາຍເທື່ອແລ້ວຂ້ອຍນະ. ຂ້ອຍເຂົ້າມາປະຈຳ. ລາວຄົນດຸຄົນໝັ່ນໄດ໋ ສາວທອງ. ລາວຮູ້ຈັກຫາຢູ່ຫາກິນ ເຮັດນັ້ນເຮັດນີ້ຊ່ອຍກັນ. ຄັນເບິດເຂົ້າຄົນຊ່ອຍເຫຼືອນັ້ນແລ້ວ ເຈົ້າຊິເອົາແນວໃສມາກິນບາດນີ້? ໄປຂໍແຫຼະ. ໄປຂໍ. ໂດຍ. ລູກເຈົ້າຢູ່ນຳໃຜ? ໄປໝົດເລີຍ. ໄປເບິດທັງຜົວ? ໂດຍ. ຜົວກໍໄປ? ໄປໝົດ ຜົວກໍໄປ ເມຍກໍໄປ ລູກກໍໄປ. ເຄີຍໄປໄກສຸດເດ້ບ້ານ? ໄກສຸດແລ້ວ ຫາບເຂົ້າ ຈົນຢາກຕາຍ. ບ້ານໃດເຄີຍໄປ? ພຸ້ນ ບ້ານລຳບອງ. ໄປຮອດພຸ້ນ. ເປັນສະພາບແບບນີ້ນະ ກໍເບິດທາງຊິອອກ. ດິນກໍກວ້າງຢູ່ ບໍ່ມີຮົ້ວເນາະ ດິນເຈົ້າເນາະ. ບໍ່ມີຮົ້ວ. ຄືບໍ່ເຮັດຮົ້ວ? ເອົາເຮັດພຸ້ນ ທາງເຂົ້າລົດນັ້ນເດ້. ດິນແຫຼມ ໆເນາະ. ຕັ້ງເຮືອນແລ້ວນີ້ ຫຼັງນີ້ແຄ່ນີ້ເຮັດຮົ້ວໄດ້. ດິນແຫຼມໆ ໄປທາງຊື່ໆ. ທາງນັ້ນໄດ໋ ບ້ານບໍ່ໄດ້ມີມາດຕະການທາງຊອຍນີ້. ເປັນທາງເຂົາເດ້ນີ້. ເປັນທາງເຂົາດ້ານນີ້ເດີ. ຄືບໍ່ເປັນຊອຍຊະ? ຊອຍ ປົກກະຕິຊອຍມັນກໍຕ້ອງຊື່ໄປພຸ້ນ. ບໍ່ແລ້ວ ມັນລ້ຽວໄປຕາ ເພິ່ນຈະໄປທາງໃດລະໄປນຳເພິ່ນເນາະ ບໍ່ໄດ້ກ່ຽວກັນ. ບໍ່ໄດ້ກ່ຽວກັນເດ້ ເຈົ້າໄປປິດເຂົາກໍຮ້າຍ ເນາະ. ແມ່ນ ເຂົາດ່ານີ້ ຢ້ານບໍ່ໄດ້ຍິນເນາະ. ປິດບໍ່ໄດ້. ສາວທອງ ຊີວິດພໍ່ແມ່ບໍ່ມີ. ຊີວິດລຳບາກ. ລາວກໍຍັງຮູ້ຈັກໄດ້ຊັກເສື້ອຜ້າໃຫ້ລູກໃຫ້ເຕົ້າລາວ. ໄປຊັກຢູ່ໃສ? ປ້າ ມັນເປັນຄົນຜີບ້າ ໃຄແນ່ບໍ່ຮູ້ຈັກ. ອັນນີ້ຂ້ອຍບໍ່ໄດ້ເປັນຜີບ້າເດີ. ນັ້ນແຫຼະ. ຂ້ອຍຄົນດີເດີນີ້. ຄົນດີຢູ່ຕິ. ບໍ່ ຂ້ອຍເວົ້າວ່າຄົນອື່ນເຂົາບໍ່ໄດ້ຮູ້ຈັກໃດ໋. ວ່າແຕ່ຄົນອື່ນເນາະ ອັນນີ້ຂ້ອຍຊັກຄູ່ມື້ຂ້ອຍ. ຊັກຄູ່ມື້. ໂດຍ. ເສື້ອຜົວກໍຊັກໃຫ້ບໍ່? ຊັກໝົດ. ໃສ່ແຟັບຢູ່ບໍ່? ໃສ່ແຟັບພຸ້ນ ແຟັບຊື້. ອັນນີ້ໝົດແລ້ວ ບໍ່ມີເງິນຊື້ແລ້ວ ຢ່າແລ້ວ. ລາວກໍຍັງຮູ້ຈັກຊື້ເປັດຊື້ໄກ່ມາລ້ຽງໄດ້ເງິນ. ອັນນີ້ຈັກເປັດໄປ ເປັດຂ້ອຍຈັກໄປໃສແລ້ວ. ບໍ່ໃຫ້ໄປກິນ. ມາລ້ຽງບໍ່? ໂດຍ. ພຸ້ນໄກ່ພຸ້ນຢູ່ທ້ອງພຸ້ນ. ເອົາຫຍັງເກືອມັນເປັດນະ? ເກືອເຂົ້າ ເກືອເຂົ້າ. ເກືອເຂົ້າ. ໂດຍ. ເຂົ້ານ້ອຍເທົ່ານັ້ນ ແຮ່ງເອົາເກືອເປັດ. ເອົາເກືອເລີຍ ມັນຢາກ ຄືໝູນັ້ນແຫຼະ ໝູນີ້ຄືຢາກຄືກັນ. ເກືອມັນ ເຂົາບໍ່ໄດ້ເກືອແລ້ວມັນຮ້ອງແລ້ວ ກັບແລ້ວມັນຮ້ອງ. ບ້ານນີ້ຊ່ຳງານບຸນເນາະ. ແມ່ນ. ສຽງເພງສະໜັ່ນປັ່ນພື້ນເນາະ. ແມ່ນ. ແຂ່ງກັນເປີດເດ້. ເຂົາແຂ່ງ ແຂ່ງກັນ. ຍັງໂບລານແຮງອີ່ຫຼີ. ຄົນໜຶ່ງເປີດ ອັນນີ້ຍັງບໍ່ທັນຄ່ຳ ຄ່ຳໆແຮງ ແຮງດັງກວ່ານີ້ ແຮງດັງກວ່ານີ້. ບໍ່ຈັກທາງອອກທາງເຂົ້າ. ເຮືອນຮ້ານ ຍັງແຂ່ງກັນເນາະ ເປີດຕູ້ຊ່ຳບ້ານຂ້ອຍແຕ່ສະໄໝ 20 ປີຄືນຫຼັງ. ອັນນີ້ເຂົາໄດ້ເປີດໃນເຮືອນຫຼັງນີ້ ເຂົາໄດ້ເປີດ ເຂົາເປີດໄດ້ທັງທຸ່ມເລີຍ ເຮືອນຫຼັງນີ້. ໜ້ອຍເຂົາກໍເປີດແລ້ວນີ້ເນາະ. ໂດຍ. ອ້າຍກໍບໍ່ໄດ້ຕິດບາດນີ້ເນາະ. ອັນນີ້ຍັງດອກ ຜົວລາວຍັງບໍ່ທັນມາ. ຜົວມາແລ້ວເປີດເລີຍ. ຄັນຜົວລາວມາແລ້ວເປີດເລີຍ. ເປັນຫຍັງເຂົາຍັງແຂ່ງກັນເປີດ? ຈັກນຳເຂົາ ຂ້ອຍກໍບໍ່ຮູ້ຄືກັນ. ຄັນເຈົ້າມີເຈົ້າກໍຊິເປີດຄືເຂົາ. ໂອ້ຍ ຂ້ອຍບໍ່ເດີ. ບໍ່ຍັງ ຢ້ານເຂົານັ້ນເດີ. ມັນກໍມີ ຂ້ອຍເປີດທາງກວ່າເຂົາອີກ. ບໍ່ ຂ້ອຍບໍ່ມັກ ຂ້ອຍບໍ່ມັກເປີດແບບນັ້ນ. ຂ້ອຍກໍງຶດຢູ່ ພາກັນຟັງເພງ. ຄືນນີ້ຖືກກັບຜົວ ຜົວຫອມແກ້ມຈັກເທື່ອຄືນ? ຖາມອີ່ຫຼີ. ສອງເທື່ອ. ສອງເທື່ອ ອໍ. ຜົວຈັດສອງເທື່ອ. ຫອມ ມັນຈັກສອງເທື່ອ. ລາວເຂີນ. ເຂີນບໍ່ດຽວນີ້? ເນາະ ເຂີນແລ້ວ ອ້າຍຖາມແບບນັ້ນ. ວ່າຈ້ອຍຢ່າງການເນາະ. ບໍ່ແລ້ວ ອ້າຍ ເຫັນລາວ ອ້າຍຈ້ອຍຖາມແບບນັ້ນ ເຂີນຕິເນາະ. ໃຫ້ລາວຫອມແກ້ມ ແລ້ວເຂີນຄົນ. ວ່າຈ້ອຍຖາມແນວ ດຽວມື້ໃໝ່ໃຫ້ລາວຫອມແກ້ມກັບຜົວມື້ໃໝ່. ເອົາ ບ່າວຈ້ອຍມີຫຍັງເພີ່ມເຕີມຊິຖາມບໍ່? ຄັນບໍ່ມີຂ້ອຍຊິຈົບຄລິບແລ້ວໄດ໋. ຄືກັນນັ້ນແຫຼະ ຂ້ອຍກໍບໍ່ມີຫຍັງດອກ. ພາະວ່າມັນຍືດຍາວພໍສົມຄວນແລ້ວເດ້. ແມ່ນ 4 ໂມງແລ້ວນີ້. ເຂົ້າມາຢ້ຽມມາຢາມລາວຊື່ໆດອກ ເນາະ. ມາຖາມຂ່າວຖາມຄາວ ໃຫ້ FC ເບິ່ງວ່າສາວທອງຫອມແກ້ມກັບຜົວຢູ່ບໍ່ ວ່າເນາະ ສາວທອງ. ໂດຍ. ມັນມີນ້ຳມີໃນ ມີຮົ້ວມີຮາວນີ້ ເຂົາເຈົ້າຊິປູກຜັກຢູ່ບໍ່ນະ? ປູກແລ້ວ. ຮະ? ປູກ. ປູກຢູ່ອັນນີ້. ໂດຍ ເນາະ. ຄັນມີ ຄັນບໍ່ມີນີ້ບໍ່ໄດ້ປູກແລ້ວ. ປູກບໍ່ໄດ້ ໄປຕັກນ້ຳ ບໍ່ແຫ້ງ. ອັນນີ້ເຮືອນຊານບໍ່ມີຮົ້ວມີຮາວນີ້. ມີແຕ່ຂອງເຂົາຫັ້ນແຫຼະມາຜູກ ງົວຄວາຍເປັດໄກ່. ນະ ກໍຊິໄດ້ຊ່ຳນີ້ແຫຼະ. ໂອເຄ ສະບາຍດີ. ສະບາຍດີ. ນີ້ແຫຼະພີ່ນ້ອງເອີຍເນາະ ບ່ອນດັງໄຟກໍໄດ້ ເພິ່ນຢູ່ນີ້.